ແຈ້ງການ ຫົກຄຳແນະນຳ ແລະ ຂໍ້ຫ້າມໃນການຈະລາຈອນຂອງຍານພາຫະນະຕ່າງໆ ຢູ່ບໍລິເວນດ້ານໜ້າສະຖານີລົດໄຟລາວຈີນນະຄອນຫຼວງວຽງຈັນ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວທີ່ຈະມາເຖິງນີ້. ເພື່ອຮັບປະກັນການຈະລາຈອນໃຫ້ເປັນລະບຽບຮຽບຮ້ອຍຢູ່ສະຖານີລົດໄຟນະຄອນຫຼວງວຽງຈັນ ແລະ ໃຫ້ປະຊາຊົນທຸກຄົນໄດ້ຮັບການມ່ວນຊື່ນ, ສະດວກສະບາຍໃນການເດີນທາງໄປຮ່ວມສະເຫຼີມສະຫຼອງບຸນປີໃໝ່ລາວ, ບໍລິສັດບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ຈຶ່ງປະກາດລະບຽບຈະລາຈອນໃນໄລຍະບຸນປີໃໝ່ລາວປະກອບມີຄື: ໜຶ່ງ, ພາຫະນະຂົນສົ່ງ, ລວມທັງພາຫະນະຂອງສະມາຄົມຂົນສົ່ງໂດຍສານ, ລົດບໍລິການທີ່ເອີ້ນຜ່ານທາງອອນລາຍ ແລະ ພາຫະນະອື່ນໆ ຄວນລໍຖ້າຮັບຜູ້ໂດຍສານຕາມຂອບເຂດທີ່ກຳນົດໄວ້ຢ່າງເຂັ້ມງວດ. ຫ້າມຈອດຕັນທາງເຂົ້າອອກ, ຕັນລົດຄົນອື່ນ ແລະ ຫ້າມຈອດຕັນຖະໜົນຫົນທາງພາຍໃນເຂດສະຖານີລົດໄຟລາວຈີນ. ສອງ, ພາຫະນະວຽກລັດຖະການ, ກະລຸນາແຈ້ງຂໍ້ມູນການເດີນທາງທີ່ເປັນທາງການຂອງທ່ານໃຫ້ບໍລິສັດທາງລົດໄຟລາວຈີນຈຳກັດ ແລະ ບໍລິສັດບໍລິຫານສະຖານີລ່ວງໜ້າ ເພື່ອໃຫ້ດຳເນີນຕາມກຳນົດເວລາ ແລະ ປະຕິບັດຕາມຄຳແນະນຳການຈະລາຈອນ. ບໍ່ອະນຸຍາດໃຫ້ເຂົ້າໄປນຳໃຊ້ເຂດພື້ນທີ່ຂອງຜູ້ໂດຍສານທົ່ວໄປ, ນຳໃຊ້ບັດຜ່ານປະຕູພິເສດ ແລະ ບໍລິສັດບໍລິຫານ ແລະ ສະຖານີຄຸ້ມຄອງລົດໄຟລາວຈີນ ຈະອຳນວຍຄວາມສະດວກໃນການເດີນທາງໃຫ້ທ່ານ. ສາມ, ພາຫະນະຂອງບໍລິສັດນຳທ່ຽວ ຫ້າມນຳໃຊ້ບ່ອນຈອດລົດຜູ້ໂດຍສານທົ່ວໄປ, ຄວນເຂົ້າແຖວ ເພື່ອເຂົ້າບ່ອນລໍຖ້າຕາມເວລາລົດໄຟມາເຖິງ, ຫ້າມບໍ່ໃຫ້ຈອດລ່ວງໜ້າໃນໄລຍະເວລາທີ່ແກ່ຍາວ ແລະ ໃຫ້ປະຕິບັດຕາມການຊີ້ນຳຂອງພະນັກງານບໍລິສັດບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ. ສີ່, ພາຫະນະສ່ວນຕົວ ປະຕິບັດຕາມລະບຽບການເຂົ້າອອກສະຖານີລົດໄຟຕາມຈຸດຕ່າງໆ, ບໍ່ໃຫ້ເຂົ້າມາຈອດລໍຖ້າເກີນ 2 ຊົ່ວໂມງ, ຫ້າມຈອດລົດຜິດລະບຽບ, ຂັບຂີ່ສວນເລນທາງ ແລະ ຈອດລົດເປັນເວລາດົນ. ຫ້າ, ໜ່ວຍງານບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ໄດ້ຈັດວາງໜ່ວຍງານເຄື່ອນທີ່ຫ້າກຸ່ມ, ເຊິ່ງປະຕິບັດງານໃນເວລາເລັ່ງດ່ວນ 7 ຫາ 9 ໂມງ ແລະ 19 ຫາ 21 ໂມງ. ເມື່ອມີເຫດການສຸກເສີນ, ຈະມີມາດຕະການດຳເນີນງານຄວບຄຸມແບບພິເສດ. ຂໍໃຫ້ທຸກພາກສ່ວນຂອງສັງຄົມປະຕິບັດຕາມລະບຽບທີ່ໄດ້ວາງອອກຢ່າງເຂັ້ມງວດ. ຫົກ, ໜ່ວຍງານບໍລິຫານ ແລະ ຄຸ້ມຄອງສະຖານີລົດໄຟລາວຈີນ ຈະປະຕິບັດຕໍ່ພາຫະນະທີ່ນຳໃຊ້ຊ່ອງທາງບໍ່ຖືກຕ້ອງ ເຊັ່ນ ເສັ້ນທາງໜີໄຟສຸກເສີນ, ຈອດບໍ່ຖືກບ່ອນທີ່ກຳນົດໃຫ້ຈອດ, ລັກລອບຜ່ານປະຕູເກັບເງິນຄ່າຝາກລົດ, ລ້ຽວກັບແບບກະທັນຫັນ, ຈອດລົດບ່ອນພາຫະນະຈອດຄ້າງຄືນ, ຈອດລົດໄລຍະ 30 ແມັດໃກ້ບ່ອນທາງໂຄ້ງ, ບ່ອນກັບລົດ ແລະ ໃກ້ທາງຍ່າງ. ທັງໝົດນີ້ຈະຖືກລາຍງານຫາບໍລິສັດທາງລົດໄຟລາວຈີນ ເພື່ອນຳເຂົ້າລາຍງານຊື່ປ້າຍລົດ ແລະ ບຸກຄົນທີ່ຕ້ອງເຂົ້າລາຍງານຕໍ່ຫ້ອງການຕຳຫຼວດປ້ອງກັນຄວາມສະຫງົບ.